ຄືວ່າໄດ້ຍິນເພິ່ນເຂົ້າມາແຈ້ງຂ່າວດີບໍ່? ມີໃຜແດ່ເຂົ້າມາ? ບ່າວນິວ ບ່າວຕູນ ບ່າວຍາວ. ສາມຄົນ. ຖືວ່າເພິ່ນມາແຈ້ງຂ່າວດີຫຍັງແດ່ ເລື່ອງ? ຜູ້ໃຫຍ່ໃຈດີເພິ່ນຝາກເງິນມາ 1000. ທາງໃຜ 1000? ບ່າວຕູນ ແລ້ວກໍບ່າວຍາວ ເພິ່ນຊິເກັບສະສົມໄວ້ເຮັດຫ້ອງນ້ຳວ່າຊີ້ນະ. ບ່າວຕູນ 1000 ບ່າວຍາວ 1000. ໂດຍ. ບ່າວນິວເທົ່າໃດ? 1000. ບ່າວນິວກໍ 1000. ໂດຍ. ລວມແລ້ວເປັນ 3000. ເສຍມາໃຫ້ແຕ່ມື້ວານນີ້ ອ້າຍບໍ່ໄດ້ມາວານນີ້. ໂດຍ. ເອົາເພີ່ມໃຫ້ສອງຖົງເດີ. ຂອບໃຈເດີ. ໂດຍ. ແຕ່ຕົ້ມກິນຄືອັນອ້າຍພາເຮັດມື້ນັ້ນແຫຼະເດີ. ໂດຍ. ຕົ້ມໃຫ້ພໍ່ໃຫ້ແມ່ກິນນຳກັນ. ໂດຍ. ນ້ອງນຸ່ງຢູ່ນຳກັນຫັ້ນແຫຼະ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ຜູ້ໃຫຍ່ໃຈດີທຸກຄົນທຸກທ່ານ ພີ່ນ້ອງເນາະ. ບໍ່ວ່າຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ຄືວ່າພົບພໍ້ກັນກັບນ້ອງພັດໄຊອີກແລ້ວນະ ພີ່ນ້ອງເນາະ. ເອົາ ພົບພໍ້ກັນຊ່ວງບ່າຍໆເດີພີ່ນ້ອງເດີ. ກະຕອນນີ້ກະໄດ້ເດີນທາງເຂົ້າມາຫາທາງນ້ອງນ້ອຍພີ່ນ້ອງເນາະ ຫຼັງຈາກວ່າມື້ເຊົ້ານີ້ຂຶ້ນໄປຫາສາຍຟ້າພີ່ນ້ອງເນາະ. ກະໄດ້ກັບມາ ກະກັບມາດອກ ເຂົ້າມາຫາທາງນ້ອງນ້ອຍເພິ່ນພີ່ນ້ອງເອີຍ ເພາະວ່າມື້ວານນີ້ກໍບໍ່ໄດ້ເຂົ້າມາວານນີ້ເນາະ. ຄືວ່າເຫັນທາງທີມງານທາງເຂົາ ບ່າວຍາວ ບ່າວນິວ ເຂົ້າມາແຈ້ງຂ່າວດີແຕ່ໂຄກໆວ່າ ກໍເລີຍວ່າຊິມາຖາມນ້ອງເພິ່ນພີ່ນ້ອງເນາະ ວ່າເປັນຈັ່ງໃດ. ກໍມີແນວຊິມາເວົ້າຢູ່ພີ່ນ້ອງເນາະ ຫຼາຍເລື່ອງຢູ່ມື້ນີ້ກໍໄດ້ ຖ້າຟັງນຳກັນພີ່ນ້ອງເນາະ. ເຂົ້າມາຜູ້ດຽວພີ່ນ້ອງເອີຍ ມື້ນີ້ກະ ເພາະວ່າທາງເຂົາບ່າວຍາວ ເຂົາບ່າວນິວ ຈັ່ງເພິ່ນຄາພາກລົດເກັບປີ້ຫັ້ນແຫຼະພີ່ນ້ອງເນາະ. ເຊົ້ານີ້ຂີ່ສວນກັນກັບບ່າວໄລ່ຢູ່ ບ່າວໄລ່ກໍຂຶ້ນລົງໄປພຸ້ນແຫຼະ. ກໍເລີຍວ່າລຸຍດຽວມື້ນີ້ພີ່ນ້ອງເນາະ. ກໍຊິຄ່ຳຈັກໜ້ອຍພຸ້ນແຫຼະພີ່ນ້ອງເອີຍ ກໍຊິໄດ້ອອກເມືອ. ໄປ ດຽວຈັ່ງໃດກໍເຂົ້າໄປຫາທາງນ້ອງນ້ອຍເພິ່ນນຳກັນພີ່ນ້ອງເນາະ. ໄປ ເບິ່ງຫາຊັອດກ່ອນພີ່ນ້ອງເອີຍເນາະ. ຮະ ເຮັດໄດ້ກິນນີ້ຄືໄດ້ຍິນອັນແວ່ວ ໆ ວ້າວ ກຳລັງວ່າຊິຫາ ຈີ້ເອົາເລີຍໄດ້ດີຫາ ກຳລັງວ່າຊິຫາຊັອດອັນ ຮະ ນ້ອງນ້ອຍເພິ່ນສາລະພາບບອກມັກນ້ອງພັດໄຊຢູ່. ຖາມວ່າ ຖາມແມ່ເນາະ ທີແລກກໍຖາມແມ່ວ່າ ລະຫວ່າງນ້ອງພັດໄຊກັບບ່າວນິວມັກໃຜ? ໂດຍ ແມ່ບັດວ່າ ໂຢເນາະ ແຕ່ວ່າຊັ້ນກໍຜູ້ວານນີ້ເດ້ ວ່າຊັ້ນ ຜູ້ລູກສາວບໍ່ໄດ້ເຮົາ ຖ້າໃຫ້ເລືອກ ຊິເລືອກບ່າວພັດໄຊ ວ່າຊັ້ນ. ໂອ້ຍ ໄປຖາມເບິ່ງໂລດ ຢ່າບໍ່ເຊື່ອ. ແນວນັ້ນບໍ່? ເອີ ຄືສຳມາຫຼາຍໃຈແທ້ບັດນີ້ເນາະ ປ່ຽນໄປປ່ຽນມາຢູ່ບໍ່? ແຕ່ກ່ອນມັກໃຜຊັ້ນ? ເອົ້າ ມື້ນັ້ນກໍມັກບ່າວນິວເພິ່ນຫັ້ນແຫຼະເນາະ. ເອີ ນ້ອຍ ແມ່ນບໍ່ ມັກນ້ອງອັນພັດໄຊນັ້ນ? ບໍ່ ວ່າຫຍອກເພິ່ນ ນັ້ນ ອັນນ່າ ປ່ຽນໃໝ່ໄປເລີຍໆນີ້ເນາະ. ເອີ ໂອ້ ລາວບໍ່ມັກແລ້ວ ເຮົາເນາະ ມີຜູ້ສາວແລ້ວ ເພິ່ນກໍຮູ້ວ່າເຮົາມີຜູ້ສາວ. ເພິ່ນກໍວ່າເພິ່ນເວົ້າຫຍອກຊື່ໆ ເພິ່ນວ່າ ເຮົາກໍເວົ້າຫຍອກເພິ່ນຊື່ໆແຫຼະ ພີ່ນ້ອງເອີຍເນາະ. ໃຫ້ໄປໃສຫັ້ນນະ? ເອີ ນ້ຳ ໂອ້ຍ ເຂົ້າຫ້ອງນ້ຳ ພີ່ນ້ອງເອີຍ. ແມ່ຄຸມໃຫ້ຮຽນຕຳສາດ ພີ່ນ້ອງເນາະ. ໄປໃສບັດນີ້ເຈົ້າ ຊິໄປໃສຕໍ່? ບ່າວແສນຊວນໄປເຮືອນນ້ອງອຶ່ງ ບ່າວແສນ. ເອີ ນ້ອງອຶ່ງ ແມ່ນ ນ້ອງຕັນນະບໍ່? ແມ່ນ ນ້ອງອຶ່ງ ນ້ອງຕັນ. ເອີ ນ້ອງອຶ່ງວ່າຊັ້ນ. ໄປພຸ້ນແຫຼະ. ໂອ້ ກ່ອນເພິ່ນຂຶ້ນມາຮອດແລ້ວວ່າເບິ່ງ. ໂດຍ ຕາມໄປຢືມເພື່ອນໄດ້ກໍໄດ້. ວ່າຊິເຂົ້າໄປຢູ່ນີ້ກໍຟັງເບິ່ງ ມັນບໍ່ຄ່ຳ. ແລ້ວກໍມັນມານີ້ກໍມີແຕ່ນ້ອງອຶ່ງ ແລ້ວກໍນ້ອງຂວັນ ນ້ອງນ້ອຍແຫຼະເນາະ ແລ້ວກໍນ້ອງຫຍັງກໍອັນນີ້ນີ້ ນ້ອງລອຍ. ເອີ ນ້ອງລອຍເນາະ. ຫຼາຍຄອບຄົວຢູ່ ແຕ່ວ່າ ແມ່ນ ຄືຮູ້ພີ່ນ້ອງເອີຍ ຫຼາຍຢູ່ທາງນີ້. ເປັນຈັ່ງໃດ ກັບນ້ອງສາຍຟ້າ? ສາຍຟ້າບໍ່? ທາງເບິດແລ້ວບໍ່? ແລ້ວ ແລ້ວ ແລ້ວເບິດແລ້ວ. ເອີ ເຮືອນຊານກະຖືວ່າສົມບູນ. ຮຽບຮ້ອຍບາດນີ້ ຮຽບຮ້ອຍ ຍັງບໍ່ມີແຕ່ໄຟຊື່ ຂາດແຕ່ໄຟຟ້າບາດນີ້. ຫ້ອງນ້ຳກະຕິກກະຫຼອກກະໂຫຼຮຽບຮ້ອຍ. ກໍໄປເທື່ອນັ້ນເພິ່ນຢູ່ເຮືອນພໍ່ຊ່າງວ່າຊັ້ນເນາະ ໄປບໍ່ຄ່ອຍພໍ້ນ້ອງເພິ່ນ ພີ່ນ້ອງເອີຍ. ໂດຍ. ໄປເອີ້ນສະໝ້ອຍສະໝ້ອຍ ແລ້ວ ໂອ້ຍ ຢູ່ເຮືອນພໍ່ຊ່າງພີ້ນະ ກໍເລີຍບໍ່ໄດ້ສູ່ຂຶ້ນມາຫານ້ອງລາວ. ແລ້ວຈັກມື້ດຽວຊິຂຶ້ນໄປ. ໂດຍ ໄປຊະ ດຽວຊິເຂົ້າໄປຫາທາງນ້ອງນ້ອຍເພິ່ນກ່ອນເດີ. ໂດຍ ໂດຍ. ໄປພີ່ນ້ອງເນາະ. ໂອ້ຍ. ໄປພີ່ນ້ອງເນາະ. ໂຕ ຮ້ອນໆ ພີ່ນ້ອງເອີຍ ເລີ່ມຄິດໄດ້ວ່າຊິອັນນັ້ນ ເພິ່ນແຮງຮ້ອນພີ່ນ້ອງເນາະ. ບຸນ ດຽວວ່າຊິໜາວຊິບຸນ ເພິ່ນແຮງຮ້ອນ ເຂົ້າຮ້ອນເຂົ້າເນາະ. ໂອ້ຍ ກິນນ້ຳກ່ອນ ນ້ຳກໍຈົນແດດຈົນດຳ ຕົກມານຳທາງພີ່ນ້ອງເນາະ. ໃສ່ກະຕ່າລົດເລີຍຕົກມາ ແຍະບໍ່ໄດ້ຈັກ. ໂອ້ ແມ່ນມາມື້ດຽວເນາະ ແລ້ວຮຽບຮ້ອຍ ຫົວອັນ ຫ້ອງອັນ ຫົວອັນນ້ຳບາດານລາວ ຄືແບບນີ້. ຄືແລ້ວ ຄືແລ້ວ. ໂອ້ ແລ້ວລະບໍ່? ບໍ່ມີກິນຕິ? ເອົາ ຢອກຊື່ໆເນາະ. ໃສ່ເຮັດຫຍັງລູກນາງ? ຕຳໝາກຫຸ່ງ ນ້ອງບັດຢາກຕຳໝາກຫຸ່ງ. ຕຳໝາກຫຸ່ງ. ໂດຍ. ສະບາຍດີເດີນ້ອງນ້ອຍ. ສະບາຍດີ. ຫຍັງດຽວນີ້? ຮະ? ແມ່ນຫຍັງ? ເວົ້າຢອກຊື່ໆເນາະ. ຜູ້ສາວສົ່ງບໍ່ພໍເງິນເນາະ. ໂດຍ ແມ່ນ. ໂອ້ຍ ສົ່ງກໍຂາດນີ້. ເງິນບໍ່ພໍບໍ່? ແມ່ນ ເງິນບໍ່ພໍ ສົ່ງຂາດປານນັ້ນ. ຄືບໍ່ໃຫ້ບ່າວນິວຊື້ໃຫ້ໃໝ່? ຄືບໍ່ຂໍນຳລາວບໍ່ພໍກະ? ຂໍຢູ່ ລາວບໍ່ໃຫ້. ລາວບໍ່ໃຫ້. ໂດຍ. ຂີ້ຖີ່ບ່າວນິວ ຂີ້ໜຽວ. ຂີ້ຖີ່ແຮງ. ແມ່ນ. ອໍ ແມ່ນບໍ່? ກໍເຫັນລາວມາມອບເງິນໃຫ້ເທົ່າໃດເທື່ອ ຍັງວ່າລາວຂີ້ຖີ່. ອ້າວ ເງິນລາວເອງຫັ້ນນະ. ເອີ ເງິນລາວເອງຫັ້ນ ຍັງບໍ່ໄດ້ໃຫ້. ໂດຍ. FC ເມ້ນຢູ່ໄດ໋ ມື້ນັ້ນກະໂຕເຈົ້າເວົ້າວ່າລາວອັນ 2000 ກີບກໍບໍ່ໃຫ້ວ່າ. ໂອ້ຍ ຜູ້ບ່າວຊ່າງບໍ່ເປຜູ້ສາວເລີຍ ເພິ່ນວ່າ ເນາະ. ຂີ້ໜຽວກະເດາະວ່າ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ເປັນແນວໃດດຽວນີ້? ຂັບທ້ອງຢູ່. ຂັບທ້ອງ. ເນາະ ຄົນມາຫາຫຼາຍບໍ່ມື້ນີ້? ໂດຍ. ເອີ ຂັບທ້ອງ ກິນຫຍັງຄືຂັບທ້ອງ? ກິນເຂົ້າ ແລ້ວກໍກິນເຝີ ກິນໂອອິຊິ ແລ້ວກໍກິນນ້ຳໝາກພ້າວ ແລ້ວກິນນົມມາສອງກ່ອງ. ປາດໂທ້ ແລ້ວກໍກິນຂະໜົມ. ໂພດໂພແທ້ ໂພດວ່າກິນ ຄົນເຂົ້າມາຫາຫຼາຍ ໂຫ ທັງກິນຫຼາຍ. ອໍ ໂທ້ ເພິ່ນເຂົ້າມາຢ້ຽມ ເພິ່ນເອົາຂອງຝາກຂອງປ້ອນມາໃຫ້ຕິ? ໂດຍ. ກິນເຝີກໍເບິດຖ້ວຍໜຶ່ງ. ເອີ ແມ່ກິນແລ້ວ? ກິນແລ້ວ. ກິນເບິດທຸກຄົນແລ້ວ? ໂດຍ. ແມ່ນແລ້ວ ສະອາຍມາຕຳຫຼັງເນາະ. ຢ່າພາວແມ່ ອັນນັ້ນມາຄືນກ່ອນ. ຈັກຄົນມາຫາມື້ນີ້ ຈື່ບໍ່? ບໍ່ຈື່. ແຕ່ຫຼາຍແຮງ. ໂດຍ ເຂົາຊາວໄຮ່ບໍ່? ໂອ້ ຈ້າ. ເອີ ພີ່ນ້ອງເນາະ ໃຜເຮັດຮົ້ວອັນນີ້ນີ້? ເຮົາ ແລ້ວກະເຂົາບ່າວອີ່ຫຍັງ? ບ່າວອີ່ຫຍັງເລີຍ? ບ່າວອີ່ຫຍັງ ບໍ່ຈື່. ຜູ້ບ່າວມາເຮັດຊ່ອຍ. ໂດຍ. ເອີ ໂອເຄ ໂອເຄ. ໃຜໃສ່ຢູ່ເທິງນະ? ແມ່ກັບຫຼານ ນີ້ກໍຫຼານ. ຫຼານບໍ່? ໂດຍ. ຫຼານເພິ່ນມາແຕ່ໃສ? ພຸ້ນ ເພິ່ນມາຫຼິ້ນຖຽງເພິ່ນຢູ່ພຸ້ນ ຜູ້ໜຶ່ງກໍ ຜູ້ນີ້ກໍຖຽງເພິ່ນຢູ່ບ້ານ ຢູ່ບ້ານ ແຕ່ມື້ເຊົ້ານີ້ເພິ່ນມານຳ. ຈະເມືອບ້ານ? ໂດຍ ເມືອບອກແມ່ເຖົ້າ ພໍ່ເຖົ້າໄຂ້ ເມືອບອກແມ່ເຖົ້າວ່າ ເມືອໝໍເບິ່ງແດ່ ເພິ່ນໄຂ້ເດ້. ເອີ ໄປ ໄປນັ່ງລົມກັນ ເອົາໄປ ເບິ່ງພີ່ນ້ອງນີ້ ຄືຢືນບິດບ້ຽວບິດບ້ຽວຢູ່ ເຂີນບໍ່? ໂດຍ ເຂີນ. ເຂີນໃຜ? ມາຫາເທົ່າໃດເທື່ອຍັງຊິມາເຂີນຢູ່. ນັ່ງຢູ່ນີ້ບໍ່? ນັ່ງໃສກໍໄດ້. ນັ່ງນີ້ນະ. ຢູ່ນີ້ແຫຼະ. ໂອເຄ ນີ້ກໍໄດ້. ເອົາ ຕັ້ງກ້ອງກ່ອນ. ນີ້ບົດເລີຍ ບົດກໍຍັງຮ້ອນເນາະ ມີຮອດລົມຮອດແລ້ງ ສ່ຳເດືອນ 4 ເດືອນ 5 ນີ້. ເຕີ ເດືອນ 4 ເດືອນ 5 ນີ້ ໂອ້ຍ. ຮະ? ເດືອນ 4 ເດືອນ 5 ນີ້ແຮງແດດ ແຮງແດດແຮງຮ້ອນຕິ. ໂດຍ. ຢ່າເວົ້າເລີຍ. ເປັນໃດຄືເຂີນເຮີ? ເບິ່ງ ໄປຢືນໃກ້ໆກ່ອນ. ເອີ ຢືນໃກ້ແຮງເຂີນ. ຢືນໃກ້ແຮງເຂີນ. ໂດຍ. ໂອ້ຍ ຊ່າງເວົ້າເນາະ. ໃຜເຄີຍໄດ້ຍິນບ່າວຕ້າເວົ້າວ່າ ມັກຂ້ອຍບໍ່? ເວົ້າຫຍອກ. ຮະ? ເວົ້າຫຍອກ. ຫຍອກອີກແລ້ວ. ໂດຍ. ໂອ້ຍ. ເວົ້າຫຍອກຫຼິ້ນ ພໍໄດ້ຫຍອກຫຼິ້ນຫຍອກຫົວຊື່. ຫຍອກບ່າວຕ້າບໍ່? ຄືຫຍອກໃຜ? ບໍ່. ຮະ? ຫຍອກບ່າວນິວແຫຼະເນາະ. ອ້າວ. ມີບ່າວນິວຄົນດຽວ. ນີ້ ບໍ່ໄດ້ເດ້ ເວົ້າປີ້ນໄປປີ້ນມາຢູ່ເນາະ. ຜູ້ສາວຂ້ອຍເຫັນລາວຊິເຂົ້າໃຈຜິດອີກແລ້ວ. ຕີຫຸ້ມຕາໃຫ້ບໍ່? ໂອ້ ຈັກຊິອີ່ຫຍັງຊິເກີດແລ້ວເນາະ. ພີ້ລະນຳມາຮອດເຮືອນພີ້ເນາະ. ຮະ? ພີ້ລະນຳມາຮອດເຮືອນພີ້ເນາະ. ມື້ນີ້ເຂົາບ່າວນິວບໍ່ໄດ້ມາແລ້ວມື້ນີ້ເນາະ. ໂດຍ. ເພາະວ່າເພິ່ນຄາເກັບປີ້ ພີ່ນ້ອງເອີຍ. ບໍ່ໄດ້ໄປເກັບຊ່ອຍເພິ່ນບໍ່? ເພິ່ນບໍ່ພາໄປ. ເພິ່ນບໍ່ພາໄປ. ເພິ່ນບໍ່ໄດ້ຊວນບໍ່ຊະ? ຊວນຢູ່. ເພິ່ນຊວນພໍ່ຄືນະ. ຊວນພໍ່ຄືຊື່. ຢາກໄປຢູ່ບໍ່ເລີຍ? ຢາກໄປ. ໄປເກັບປີ້ໄດ໋ ໄປເກັບປີ້. ໄດ້. ກໍໄປເກັບປີ້ ໄປ. ໄດ້. ເພາະວ່າເພິ່ນນັ້ນເກັບປີ້ ພີ່ນ້ອງເນາະ. ໂດຍ. ແຕ່ກະຄືວ່າລົດກໍບໍ່ຫຼາຍປານໃດດອກ ມື້ຄືນນີ້ກະເທົ່າໃດ ນັບຄັນກໍໄດ້ ມື້ຄືນນີ້ລົດຄົນບໍ່ຫຼາຍ ພີ່ນ້ອງເອີຍ. ຈັກຊິໄດ້ທຶນ ຈັກຊິຫຼຸບທຶນທາງນັ້ນກະອີ່ຕົນເພິ່ນຢູ່ ພີ່ນ້ອງເອີຍ. ອົດຫຼັບອົດນອນທາງອ້າຍເພິ່ນກະເນາະ ທາງເຂົາບ່າວນິວ ເປີດປະມູນກະ ຫ້ວຍ ເທົ່າໃດ 5-6 ລ້ານພຸ້ນ ພີ່ນ້ອງເນາະ. ຈັກໄດ້ເງິນຄືນເທົ່າໃດຄືນນີ້ ຄືນແລກມື້ວານນີ້. ຄືວ່າໄດ້ຍິນເພິ່ນເຂົ້າມາແຈ້ງຂ່າວດີບໍ່? ມີໃຜແດ່ເຂົ້າມາ? ບ່າວນິວ ບ່າວຕູນ ບ່າວຍາວ. ສາມຄົນ. ຖືວ່າເພິ່ນມາແຈ້ງຂ່າວດີຫຍັງແດ່ ເລື່ອງ ມີຜູ້ໃຫຍ່ໃຈດີເພິ່ນຝາກເງິນມາ 1000. ທາງໃຜ 1000? ບ່າວຕູນ ແລ້ວກໍບ່າວຍາວ ເພິ່ນຊິເກັບສະສົມໄວ້ເຮັດຫ້ອງນ້ຳວ່າຊີ້ນະ. ບ່າວຕູນ 1000 ບ່າວຍາວ 1000. ໂດຍ. ບ່າວນິວເທົ່າໃດ? 1000. ບ່າວນິວກໍ 1000. ໂດຍ. ລວມແລ້ວເປັນ 3000. ອໍ 3000 ບາດ ພີ່ນ້ອງເອີຍ ວານນີ້ເນາະ. ມື້ນີ້ເດ້ ສາມີຄົນເຂົ້າມາແຈ້ງຕື່ມຢູ່ບໍ່? ຍັງ. ຍັງບໍ່ມີ. ໂດຍ. ມີແຕ່ຄົນເຂົ້າມາແຈ້ງຂ່າວດີ ອ້າຍຊິມາແຈ້ງຂ່າວຮ້າຍບາດ. ຟັງບໍ່ຂ່າວຮ້າຍ? ບໍ່ເດ້. ບໍ່ຟັງເລີຍກະຢ່າ ແລ້ວຢາກຟັງຂ່າວຮ້າຍ. ກະຊິເລົ່າສູ່ຟັງ ວານນີ້ບໍ່ໄດ້ເຂົ້າມາຫານະ ໂທລະສັບຕາຍ ພີ່ນ້ອງເນາະ. ໂທລະສັບໜ່ວຍນະອ້າຍແຕກ. ໂທລະສັບເຮົາກໍມື້ຄືນນີ້ສາກໝົດຄືນ ວານນີ້ກໍສາກບໍ່ໄດ້. ສັກແລ້ວກໍເພເລີຍ. ໂອ້ຍ ມັນເປັນນຳສາຍສາກບໍ່? ຈັກ. ສາຍສາກໂຕອ້າຍນິວໃຫ້ເຮົາບໍ່ເຫັນ. ເສຍເລີຍ. ຈັກເຮົາໄປຖິ້ມໄປລືມຢູ່ຊິໄດ້ຫາກໍບໍ່ເຫັນ. ແມ່ນມັນເປັນນຳສາຍສາກ ວ່າບັດສາກຂອງອ້າຍມື້ນະຄືນແມ່ນບໍ່? ແມ່ນ. ຢ້ານເປັນນຳສາຍສາກ ຄືວ່າເປັນນຳກົ້ນນັ້ນ. ສາຍສາກຂອງເຮົາມັນຂາດເລີຍບົນຫົວມັນ ນະ. ບໍ່ເປັນນຳສາຍສາກກໍເປັນນຳກົ້ນອັນໄຟໂຊລາເຊວ ແຕ່ວ່າໂຊລາເຊວໜ້າຈະບໍ່ກ່ຽວຕິ ໜ້າຈະເປັນນຳອັນສາຍສາກຫັ້ນແຫຼະວ່າ ຢ້ານສາຍສາກມັນຫຼາຍຫົວໂພດ ແລ້ວມັນແພ້ ມັນຫຼາຍຫົວຫຼາຍກໍມັນແພ້ໂທລະສັບ. ໂທລະສັບໃໝ່ກໍຕົກແຕກ ປ່ຽນໜ້າຈໍໃໝ່ ຊື້ໂທລະສັບໄດ້ໜ່ວຍໜຶ່ງ 5 ລ້ານ ຜູ້ປ່ຽນໜ້າຈໍກໍປໍ ຫຍັງວະ 5 ລ້ານປາຍ ພີ່ນ້ອງເນາະ. ຈຸກເລີຍ ຈົນໄປວຽກບໍ່ໄດ້ມື້ວານນີ້ ເມື່ອຍກັບບ່ອນ. ພິ່ນວ່າຊິເຮັດ ເກັບເງິນໄວ້ເຮັດຫ້ອງນ້ຳໃຫ້ຕິ? ໂດຍ. ຄັນເຮັດ ເຮັດບ່ອນໃດ? ເດ້ ບ່ອນຫັ້ນ ເຮັດຂອງໝູ່ບ່ອນກົກໄມ້ເດ້. ເຮັດຢູ່ພຸ້ນ? ໂດຍ. ຄືເຮັດໄກແທ້? ອ້າຍວ່າບ່ອນນີ້ມັນຂຸດບໍ່ໄດ້ ບ່ອນນີ້ວ່າ ບ່ອນນີ້ວ່າຂຸດບໍ່ໄດ້. ໂດຍ ກ້ອນຫີນເນາະ ກ້ອນຫີນຫຼາຍ. ຢ້ານມັນຂຸດຂຸມບໍ່ໄດ້. ໂດຍ. ຢູ່ພີ້ທີ່ບໍ່ໄກນ້ຳບໍ່ ເວລາຕັກນ້ຳ? ໄກ. ຄືບໍ່ເຮັດບ່ອນໄຮ່ນາໂລດ? ເອົາບ່ອນແຈປູກຜັກ. ໂອ້ຍ ພໍດີພຸ້ນເນາະ. ຮະ? ພໍດີພຸ້ນຫວາ? ເອົາໄຮ່ນາກໍ ມັນຈັ່ງຂຸດສະບາຍ ເອົາດິນໄຮ່ນາຫາໂລດນະ ເຮັດປິ່ນໄປ ທາງ ເຮົາຊິດຳນາເດ້ຊະບັດ. ດຳນາກໍສະຫຼະໄຮ່ໜຶ່ງ. ເຂົ້າແຮງໜ້ອຍ ແຮງໜ້ອຍອີກແລ້ວເນາະ. ເຮົາຫຍອກຊື່ໆ ວ່າຊິເອົາບ່ອນນີ້ຕິ ບ່ອນຄອກໝູບໍ່? ໂດຍ. ຄວາມໃຝ່ຝັນໃກ້ຊິເປັນຈິງແລ້ວເນາະ. ແຕ່ກະຍັງຢູ່. ເງິນ 3000 ໜຶ່ງບໍ່ພໍດອກ ເລື່ອງພໍຫັ້ນເນາະ. ແມ່ນ. ສະເພາະອັນແຮ່ກໍຍັງບໍ່ພໍແຫຼະພີ່ນ້ອງເອີຍ 3000 ກໍ 2 ລ້ານ ແຮ່ກໍລ້ານປາຍແຫຼະ ແຮ່ກັບຊາຍກໍຍັງບໍ່ພໍແລ້ວ ເຮັດຫ້ອງນ້ຳນີ້ ຍັງຂາດຫຼາຍຢູ່ພີ່ນ້ອງເນາະ ເພາະວ່າທາງນ້ອງບັດໄຊນີ້ກໍຍັງບໍ່ທັນມີ ຕອນນີ້ກໍໄດ້ ເວົ້າງ່າຍໆ ຫຼັກໆ ກໍມີແຕ່ສາມຄົນຫັ້ນເນາະ. ໂດຍ. ທີ່ວ່າເຮັດງົບຫ້ອງນ້ຳພີ່ນ້ອງເອີຍ ແຕ່ວ່າງົບມັນໄດ້ຊະ ໂຕເງິນໄອ້ຕຽງມອບໃຫ້ເຈົ້າເບິດແລ້ວບໍ່ຊະ? ຍັງສ່ຳເທົ່າໃດ? ສ່ຳເກົ່າ. ຍັງສ່ຳເກົ່າ. ໄອ້ແປງຖຽງກໍຍັງບໍ່ໄດ້ແປງ. ໂດຍ. ອໍ ມີແຕ່ໃຫ້ອ້າຍແລະກໍຊື້ອັນນັ້ນມາ ກໍຊື້ຜ້າກະຕາດ. ໃຫ້ອ້າຍໃສ? ອ້າຍ ພວກອ້າຍເລີຍ. ໃຫ້ພວກອ້າຍ ໃຫ້ພວກອ້າຍກໍຜູ້ໃດ ອ້າຍນິວເຈົ້າຜູ້ແລ້ວ ລາວມີລົດໃຫຍ່ ອ້າຍບໍ່ມີລົດໃຫຍ່ໃສ່. ໂດຍ. ຊື້ຜ້າກະຈາດໃສ່ລົດຈັກບໍ່? ບໍ່ໄດ້ ຊ່າງເວົ້າແທ້. ເຮັດນີ້ນະ ໃສ່ ຫວ່ານພວກອ້າຍແຫຼະ ລະຫວ່ານເຫື່ອແຮງ. ໂດຍ. ກໍວ່າແນວນັ້ນກໍຍັງບໍ່ໄຄ ເຂົາວ່າຊິຫາອ້າຍແລ້ວວ່າ ຖາມວ່າຊື້ມາແລ້ວຜ້າກະຈາດ ຊິຫາອ້າຍແລ້ວຊື້ມາ ຊິໃຫ້ອ້າຍມັດໃສ່ລົດຈັກບໍ່? ບໍ່ໄດ້ມີລົດໃຫຍ່ຄືໝູ່ເນາະ. ມັດໃສ່ກໍໄດ້. ຂະໜາດນັ້ນແບກຂາກ້ອງຊິຍັງຊິລົ້ມ ແຊມມັດຜ້າກະຈາດມາພໍແຮງ. ຈັກຊິເອົາໃສ່ເນາະ. ໄດ້ຢູ່ ຄັນວ່າລະຫວ່ານນັ້ນ ນີ້ຊ່ອຍກັນພີ່ນ້ອງເອີຍ ຄືຊ່ວງນີ້ກໍຫຼາຍຢູ່ ຄົນເຂົ້າມາຫັ້ນເນາະ. ໂດຍ. ຄົນລະໄມ້ຄົນລະມື ຕອກຄົນລະບາດ 2 ບາດກໍແລ້ວແຫຼະ ສ່ຳນີ້ຊື່. ໂດຍ. ຖ້າເງິນໂຕບ່າວລາຍມອບໃຫ້ໄດ້ສະເບິດແລ້ວບໍ່ຊະ? ຍັງ. ຍັງ. ໂດຍ ມື້ນັ້ນກໍລົງຊື້ຢາໃຫ້ພໍ່ ຢາກິນແລ້ວນະ. ຈະໄປຊື້ຢາກິນໃຫ້ພໍ່ນຳ. ໂດຍ. ໂອເຄ ຄືໄດ້ຍິນຄ່າວໆມາວ່າ ສົມມຸດວ່າເຮັດເຮືອນເຮັດຊານນີ້ ຄັນວ່າມີຜູ້ໃຫຍ່ເພິ່ນເຮັດເຮືອນໃຫ້ນີ້ ເຈົ້າຊິປຸກຢູ່ໃສ? ຄັນວ່າຊິປຸກ ຢາກປຸກຢູ່ບ້ານຫັ້ນແຫຼະ. ຢາກປຸກຢູ່ບ້ານ. ເພາະວ່າມີວຽກມີງານ ເຮົາກໍຢາກຢູ່ບ້ານນະ ມີບຸນມີສິນ ເຮົາກໍຢາກຢູ່ບ້ານ. ແລະດິນຫາມີຢູ່ບໍ່? ບໍ່ມີ. ຮະ? ເອົາ ເວົ້າຄວາມຈິງ. ແທ້ ບໍ່ມີ. ບໍ່ມີ. ໂດຍ. ອໍ ດິນຢູ່ໃນບ້ານຫາບໍ່ມີເນາະ. ໂດຍ. ໂອ້ ຢ້ານວ່າມີດິນມີດອນ. ຢ້ານວ່າຄະແນນວ່າມີກໍວ່າມີ ຄະແນນວ່າສົມມຸດວ່າມີງົບ ເພິ່ນຊິຊ່ອຍເຮັດເຮືອນເຮັດຊານໃຫ້ ມັນກໍຈັ່ງງ່າຍ. ໂດຍ. ມັນກໍຈັ່ງຊື້ຊອກຊື້ເສົາໄປຕັ້ງໄວ້ໂລດ. ຈ້ອຍໂພດວ່າ ຄະແນນວ່າມີງົບມາພຸ້ນ ຊິວ່າແບບໃດພີ່ນ້ອງ? ຊິອະທິບາຍໄດ້ກິນນີ້ລືມໄດ໋. ຢ່າຊະເນາະ ກໍບໍ່ຢາກໃຫ້ຂີ້ຕົວະຫັ້ນແຫຼະພີ່ນ້ອງເອີຍ. ໂດຍ. ໃຫ້ເວົ້າຄວາມຈິງ. ຂະໜາດວ່າມີດິນກໍວ່າມີ. ລືມໄວ້ດິ ຈັກຊິຖາມຫຍັງກິນ ລືມໄປອີກແລ້ວ. ໂອ້ຍ ນີ້ແຫຼະເຮັດວຽກກະບໍ່ມີກະຈິກກະໃຈເຮັດພີ່ນ້ອງເນາະ. ມັນເບິດເງິນມື້ວານນີ້ແຫຼະ ເມື່ອຍເລີຍ. ຊິເຮັດຫຍັງກະເມື່ອຍພີ່ນ້ອງເອີຍ ຫຼົງໆລືມໆຢູ່. ໂອ້ ຄຶດຫຼາຍເຕີບແລ້ວ ເບິດເງິນ 5 ລ້ານວານນີ້ ບໍ່ໄດ້ກິນໄດ້ຫຍ້ຳເນາະ. ແມ່ນ. ເສຍເງິນຟຣີໆ ພີ່ນ້ອງເອີຍ. ແຮ່ວ່າ ຈົບກັບບອນ. ແລ້ວກໍຢາກແນະນຳນ້ອງນ້ອຍອີກເລື່ອງໜຶ່ງເດີ. ໂດຍ. ເລື່ອງອວຍພອນ ກະ ອ້າຍເຫັນໃນແຕ່ລະຄລິບ ອ້າຍເຂົ້າໄປເບິ່ງກະ ຍັງບໍ່ເປັນ. ບໍ່ເປັນ ເພາະວ່າເວົ້າອື່ນໆນີ້ເປັນເບິດອັນນີ້ ແຕ່ວ່າອວຍພອນຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນບໍ່ເປັນ. ໂດຍ. ມີແຕ່ຢາກໃຫ້ເຈົ້າຫາຝຶກ ເພາະວ່າສຳຄັນໃນໂຕນີ້ກະ. ໂດຍ. ເພາະວ່າເວລາຜູ້ຫຼັກຜູ້ໃຫຍ່ເພິ່ນເຫັນ ເພິ່ນກະຈັ່ງຊິໄດ້ພູມໃຈ ເພິ່ນຊ່ອຍເຮົາມານະ ເພິ່ນກໍບໍ່ໄດ້ຫວັງຫຍັງ ບໍ່ໄດ້ຫວັງສິ່ງຕອບແທນຈາກເຈົ້າ. ໂດຍ. ກໍຢາກບອກຢາກເຕືອນດ້ວຍຄວາມຫວັງດີ ກະຂອບບຸນຂອບຄຸນເພິ່ນ ອວຍພອນໃຫ້ເພິ່ນ ໃຫ້ເວົ້າເກັ່ງໆ ຄືອັນເວົ້າເລື່ອງຜູ້ບ່າວນີ້ ຄັນເວົ້າເລື່ອງຜູ້ບ່າວນີ້ ແປັບໆໆ ຄັນໃຫ້ອວຍພອນແຫຼະ ຂອບໃຈກໍຍັງບໍ່ເປັນ ໂອ້ຍວ່າ ບໍ່ໄດ້ໄດ້ແບບນັ້ນ ກໍບໍ່ຢາກຄັກພີ່ນ້ອງເນາະ. ໂດຍ. ມີແຕ່ເຈົ້າກໍຮຽນເວົ້າ ເປັນຢູ່ບໍ່ຕອນນີ້? ຍັງບໍ່ເປັນ. ຄືວ່າເພິ່ນພາເວົ້າຢູ່ ຄຳບ່າວຫຍອກບ່າວຍາວ ພາຢູ່. ແຕ່ບໍ່ຈື່ ບໍ່ວ່າຕິເຮີ້ຍ. ອີ່ຫຼີ. ຝຶກບໍ່ ຊິພາຝຶກ? ຝຶກ. ເອີຍເນາະ ຮຽນເວົ້າຫັ້ນແຫຼະສຳຄັນພີ່ນ້ອງເນາະ. ໂດຍ. ອັນນີ້ກະ ພໍ່ໄປໃສພໍ່? ເມືອບ້ານ. ພໍ່ເມືອບ້ານ. ໂດຍ. ຄືວ່າເຫັນເຈົ້າອັນປູກແລ້ວບໍ່ ຜັກມັນຂຶ້ນເລີຍ? ປູກແລ້ວ. ປູກຜັກຫຍັງ? ຜັກກາດ ຜັກຊີ ຜັກບົ້ງ. ແລ້ວກໍຜັກອີ່ຫຍັງ? ຜັກອີ່ຫຍັງເລີຍ? ເອົາມາ ໜຶ່ງ ຜັກກາດ. ໂດຍ. ສອງ ຜັກຊີ. ໂດຍ. ສາມ ຜັກບົ້ງ. ໂດຍ. ສີ່ ຜັກກາດດອກບໍ່? ຜັກກາດດອກ ຜັກກາດຕົດ. ເພາະວ່າແມ່ນວ່າມີບໍ່ຜັກກາດຕົດວະ ເວົ້າໄປຊື່ໆ ໃຫ້ພາໄປເບິ່ງດູປະ. ເບິ່ງພີ່ນ້ອງເນາະ ໃຫ້ນ້ອງນ້ອຍພາໄປເບິ່ງຜັກເພິ່ນປູກກ່ອນ. ໜັກເກີບນີ້. ໜັກເກີບ. ໂດຍ. ເອົາແລ້ວ ໜັກເກີບເຫັນແລ້ວສະ ຖືເອົາສະ ເອົາມືຈັບເອົາ ມັນຈະບໍ່ໜັກ. ເກີບຢູ່ໃນຕີນກໍວ່າໜັກບາດນີ້ເນາະ. ໜັກ. ເອົາແລ້ວ ກົ້ນມັນນີ້. ຮະ? ໜັກຂ້າງນີ້. ໜັກກໍບໍ່ໃສ່ ປາຕີນ. ບໍ່ໄດ້ເດ້. ເອົາ ລຸງໜວດລາວ. ຮະ? ລຸງໜວດລາວຜູ້ດຽວ. ເລີຍ ນີ້ເດ້. ໃສ່ຫົວຍັງບໍ່ທັນມີ ສວນຜັກກົດປູກແລ້ວ. ເລີຍ. ຫົດຢູ່ບໍ່ນີ້? ຫົດ ມື້ເຊົ້າເລີຍ. ແມ່ນບໍ່? ຄືແຫ້ງແທ້. ອ້າວ ມັນແດດເດ້. ມີຮອຍໝູແນ່ລຸງ. ນານດຽວບໍ່ ອັນປູກນີ້ ຄືວ່າປູກຜັກນີ້ນະ ລວມເລີຍບໍ່? ບໍ່ ຄົນລະອັນ. ໂຕນີ້ຜັກຫຍັງ? ຜັກກາດ. ຜັກກາດ ໂຕນັ້ນເດ້? ອັນນີ້ຜັກອີ່ຫຍັງ ກໍລືມ ລືມແລ້ວ. ລືມແລ້ວ ຜັກລືມແລ້ວ. ໜ້າຈະຜັກບົ້ງ ຜັກບົ້ງ. ບໍ່ ຜັກບົ້ງທາງພີ້. ອັນນີ້ ຄືເຮັດອັນນ້ອຍແທ້ອັນນີ້? ວ່າຊິປູກໝາກຖົ່ວວ່າທີແລກ. ຍັງບໍ່ທັນໄດ້ປູກ. ໂຕນີ້ຍັງບໍ່ທັນໄດ້ມີຫຍັງໂຕນີ້ເນາະ. ໂດຍ. ໂອເຄ ໂອເຄ ພໍ່ກໍເມືອເຮັດວຽກຕິ ເມືອບ້ານ. ໂດຍ. ເຮັດຮົ້ວເຮັດເຮຍກໍຮ້ອນແດດຊ່ວງນີ້ເນາະ. ໂດຍ ແມ່ນ. ຄົນຊິພາເຮັດນີ້ກໍ ພີ່ນ້ອງເອີຍ ເມື່ອຍ. ມັນແດດ. 7-8 ໂມງກໍແດດ. ໂອ້ ແມ່ນແຫຼະ ບໍ່ໃຫ້ເວົ້າ ຮ້ອນ. ມັນຈະເຮັດຕອນເຊົ້າເອົາຫັ້ນແຫຼະ ຄັນຊຸມເຈົ້າຕື່ນເຊົ້າ ຄັນບໍ່ມີວຽກກໍພາກັນເຮັດ. ໂດຍ. ເຮັດຮົ້ວເຮັດຫຍັງໄວ້. ຫຼືວ່າອ້າຍເຮັດຊ່ອຍບໍ່? ອ້າຍເຮັດຊ່ອຍກໍໄດ້ຢູ່ ແຕ່ອ້າຍເພິ່ນມາຊ່ວຍ ຢ້ານເຈົ້າຫັ້ນແຫຼະຊິຮ້ອນ. ເຮັດໄດ້ບໍ່? ຕາກແດດ. ໄດ້. ມື້ໜ້າເດີ. ໂດຍ ໂດຍ. ມື້ນີ້ຫາຄືຊິບໍ່ທັນແລ້ວມື້ນີ້. ໂດຍ. ເພາະວ່າຍັງຊິໄປວຽກທາງອື່ນຢູ່ ພີ່ນ້ອງເອີຍ ຊິເຂົ້າມາຫານ້ອງເພິ່ນ. ໄປຊະ ດຽວຊິໄດ້ອອກໄປວຽກກ່ອນນີ້ເດີ. ໄປ ເອົານີ້ກ່ອນ ເອົານີ້ໃຫ້ເພິ່ນກ່ອນ. ເຜີກໍກິນແຫຼະຕິ. ໂດຍ. ໂອ້ຍ ຢ່າແຫຼະ ກິນກໍກິນອີກເດີ ກະເທີນເອົາມາແລ້ວ ວ່າຊິເອົາມາໃຫ້ແຕ່ມື້ວານນີ້ພຸ້ນ ອ້າຍບໍ່ໄດ້ມາວານນີ້. ໂດຍ. ເອົາເພີ່ມໃຫ້ສອງຖົງເດີ. ຂອບໃຈເດີ. ໂດຍ. ແຕ່ຕົ້ມກິນຄືອັນອ້າຍພາເຮັດມື້ນັ້ນແຫຼະເດີ. ໂດຍ. ຕົ້ມໃຫ້ພໍ່ໃຫ້ແມ່ກິນນຳກັນ. ໂດຍ ນ້ອງນຸ່ງຢູ່ນຳກັນຫັ້ນແຫຼະ. ດັງໄຟເຂົາ. ໄປ ກັບກ່ອນ ສະບາຍດີເດີ. ສະບາຍດີ. ໂດຍ. ອ້າວ ໂອເຄ ພີ່ນ້ອງເນາະ ກໍຄລິບນີ້ກໍມາຢ້ຽມຢາມທາງນ້ອງນ້ອຍເພິ່ນ ພີ່ນ້ອງເອີຍ. ເອົາ ມີແຕ່ວ່າມີໂອກາດດຽວຊິເຂົ້າມາຫາເພິ່ນອີກ ພີ່ນ້ອງເນາະ. ກໍເພື່ອເອົາຫຍັງມາຝາກເພິ່ນຫັ້ນແຫຼະ ພີ່ນ້ອງເນາະ ກໍບອກເຕືອນນ້ອງເພິ່ນດ້ວຍຄວາມຫວັງດີເນາະ. ກໍດຽວຊິຝຶກໃຫ້ເພິ່ນຫຼັງໄມນຳ ພີ່ນ້ອງເນາະ ມີທີ່ຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ ຖ້າເຮົາຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍເດີ ພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໂຊກໝານລ່ຳລວຍ ເຮັງໆລວຍໆ ຕະຫຼອດປີຕະຫຼອດໄປ. ສຳລັບຄລິບນີ້ຂໍລາໄປກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີ.